ສາມຄົນພວກເຮົາຈະຕະລຸຍຈັກກະວານຢູ່ທີ່ເດີ່ນທາດຫຼວງວຽງຈັນ. ພວກເຮົາສູ້ບໍ່? ສູ້ບໍ່? ສາມຄົນກັບສອງທາງ. ສະບາຍດີ ພວກເຮົາສອງຄົນມື້ນີ້ເນາະ ພາກັນມາຍ່າງຢູ່ບ່ອນເກົ່າເລີຍແຫຼະເນາະ ເດີ່ນທາດຫຼວງ. ແລ່ນຫຼືວ່າຍ່າງກໍເພື່ອສຸຂະພາບເນາະ ພວກເຮົາກໍເຮັດໃຫ້ເຕັມທີ່ເນາະ. ໃນເດືອນນີ້ກໍຖືວ່າຈະສົ່ງທ້າຍເດືອນກັນແລ້ວ ກໍຢາກໃຫ້ ສິ່ງທີ່ສຳຄັນເນາະ ສຳລັບຜູ້ໃດທີ່ວ່າບໍ່ມາອອກກຳລັງກາຍນະ ຈະເປັນໝູຕຸ້ຍ ໝູແຂງແຮງ ແລ້ວກະຈະເຮັດໃຫ້ຮູ້ສຶກວ່ານ້ຳໜັກບໍ່ລົງເນາະ. ກະກາຣັນຕີໄດ້ເລີຍເນາະວ່າໄລຍະທີ່ມາອອກກຳລັງກາຍ ຫຼືວ່າຢູ່ໃນໜຶ່ງເດືອນນີ້ກໍຈະແຂງແຮງ ແລ້ວກະເຮັດໃຫ້ເຮົາຮູ້ສຶກວ່າສົດຊື່ນເວລາທີ່ວ່າເຮົາມາອອກຊີ້ນະ. ແຕ່ກະຄ່ອຍເປັນຄ່ອຍໄປເທື່ອໜ້ອຍເນາະ. ອັນນີ້ຄືບອກວ່າບໍ່ເຊື່ອຢ່າລົບຫຼູ່ ແຕ່ວ່າຄັນຜູ້ໃດບໍ່ມາແລ້ວກະຊິເປັນໝູ ເປັນໝູຕະຫຼອດຊີວິດເລີຍ. ໜຶ່ງ ແລະ ສອງ ແລະ ສາມ.